ຕອນນີ້ທີມງານເຮົາກໍຂຶ້ນທ່ານ້ຳເນາະ ເດີນທາງມາຮອດບ້ານຊ່ອງແລກ ເມືອງນາກາຍ ແຂວງຄຳມ່ວນ. ຂຶ້ນມາກໍເຫັນເຮືອນແບບບູຮານເລີຍນະ. ເບິ່ງບັນຍາກາດບ້ານເຮືອນເພິ່ນ. ໂອ້ ຖືວ່າເຮົາສັງເກດເຫັນເຮືອນທີ່ມຸງດ້ວຍໃບຕອງຄໍນີ້ຍັງມີອີກຫຼາຍຫຼັງເລີຍທ່ານຜູ້ຊົມ. ຊິຍ່າງໄປຊົມບັນຍາກາດບ້ານໆ. ຊ່ວງນີ້ກໍປະຊາຊົນເພິ່ນກໍເລີ່ມໄປໄຮ່ໄປສວນ ກໍເຫຼືອແຕ່ບາງຄອບຄົວເທົ່ານັ້ນເນາະ ທີ່ວ່າຍັງຢູ່. ບາງຄອບຄົວເພິ່ນກໍໄປສັກເຂົ້າໄຮ່ແລ້ວຍາມນີ້ເນາະ. ບ້ານເຮືອນ ຖືວ່າເປັນບ້ານທີ່ຕັດຂາດຈາກເສັ້ນທາງເລີຍ. ບ້ານນີ້ຖືວ່າເປັນບ້ານທີ່ບໍ່ມີເສັ້ນທາງເຂົ້າອອກ.